ເນາະ ຕົກເຈີໄປເລີຍ. ອາກາດມັນອ້າວ ລາວກໍເລີຍເປັນລົມ. ໂອເລນີ້ເກັ່ງເນາະ ຮຽນກໍເກັ່ງ ນິໄສກໍດີ ໄດ້ຄວາມຮູ້ຮອບໂຕ ແຖມຍັງຮູ້ຊ່ອຍເຫຼືອຄົນໄດ້ທຸກສະຖານະການອີກ. ບໍ່ຈັບໂອເລໄວ້ເດີ ເປັນພີ່ເລີ ແນວໄດ້ຕົວລອຍ. ບໍ່ແທ້ເດ້ນີ້. ທີ່ໂອເລຮູ້ຊ່ວຍເຫຼືອຄົນອື່ນນີ້ ກໍຍ້ອນໂອເລເປັນອາສາກູ້ໄພ ແລ້ວກໍເຮັດມາໄດ້ຫຼາຍປີແລ້ວເດ້. ບໍ່ຕ້ອງແປກໃຈດອກ ແຕ່ລະອາທິດເຂົາຈະໄປນອນປະຈຳຢູ່ສູນມື້ໜຶ່ງ. ທັງຮຽນ ທັງເຮັດວຽກຊ່ອຍເຫຼືອສັງຄົມນຳ ມີເມື່ອຍຊະບໍ່? ກໍຍອມຮັບວ່າເມື່ອຍເດ້ ແຕ່ມັນກໍເປັນຄວາມຊິນເຄີຍໄປແລ້ວ ແລະ ອີກຢ່າງ ການທີ່ໄດ້ຊ່ວຍເຫຼືອຄົນອື່ນທີ່ຕ້ອງການຄວາມຊ່ວຍເຫຼືອ ມັນກໍເປັນຄວາມສຸກທາງໃຈຂອງໂອເລຢ່າງໜຶ່ງເດ້. ແລ້ວໃນເຟສບຸກໂອເລ ຄືມີເຫັນໂພສພີ່ເລີກ່ຽວກັບວຽກກູ້ໄພທີ່ໂອເລເຮັດ? ທີ່ໂອເລອາສາເຮັດວຽກນີ້ ບໍ່ແມ່ນຢາກອວດອ້າງໃຫ້ໃຜຮູ້ດອກ ແຕ່ທີ່ເຮັດກໍຍ້ອນຄິດວ່າຕົວເອງຢູ່ໃນຖານະທີ່ສາມາດຊ່ວຍເຫຼືອຄົນອື່ນໄດ້ຫຼາຍກວ່າ. ດຽວ ບໍ່ແມ່ນບົດສີແອບໄປສ່ອງເບິ່ງເຟສບຸກໂອເລຫວາ? ກະແອບສ່ອງໜ້ອຍໜຶ່ງ ຢາກຮູ້ວ່າຄົນທີ່ເບື້ອງໜ້າເພີເຟັກ ຕົວຈິງລະເປັນແນວເລີ. ຂໍໂທດເດີ ຖ້າມັນເປັນການບໍ່ເໝາະສົມ. ມີເປັນພີ່ເລີ ແອດເຂົ້າເປັນໝູ່ຢູ່ເຟສບຸກກໍໄດ້. ໂຕເມົາຫຍັງມານໍມື້ນີ້ ຍິ້ມແລ້ວຍິ້ມອີກຢູ່. ເບິ່ງອອກປານນັ້ນພຸ້ນນະ. ເອີ ແນມແຕ່ຕຶກພຸ້ນນະ ມາກໍຍັງເບິ່ງອອກ. ເຮັດຄືຄົນມີຄວາມຮັກນີ້ເດ້. ເອີ ເພິ່ນ ເຂົາວ່າເລື່ອງຂອງເຮົານະ ບໍ່ຮູ້ເດ້ ມັນຄືຊິເປັນໄປບໍ່ໄດ້ ເຂົາຍັງບໍ່ພ້ອມ. ເອີ ວ່າແຕ່ມຶງແອບມັກໃຜຢູ່? ຄົນຂາຍກະແລັມ ກັນວ່າມັນໄວໂພດຕິ. ບ້າຕິ? ຢ່າຟັງບໍ່ນີ້. ຄັນໂຕມີສຳຄັນ ເຕັງມີເວົ້າໃຫ້ຟັງດອກ. ແທ້ບໍ່ນໍ? ເອີ ລາວຊື່ໂອເລ ເປັນໝູ່ໃໝ່ໃນຫ້ອງ ເປັນຜູ້ຊາຍທີ່ເພີເຟັກ ມັກຊ່ອຍເຫຼືອເຕັງຢູ່ຫ້ອງຫຼາຍໆເລື່ອງເລີຍແຫຼະ ແລະ ທີ່ສຳຄັນ ມັກຊ່ອຍເຫຼືອສັງຄົມນຳ ເປັນຄົນໃຈດີ. ສ່ຳນັ້ນກໍມັກເຂົາລະ. ມີໄດ້ມັກ ແຕ່ໂຄດມັກເລີຍ. ເຂົາຮູ້ບໍ່ວ່າໂຕແອບຮັກເຂົາ? ມີຮູ້ຕິ ໂຕຊ່ອຍບອກເຕັງນັ້ນແຫຼະວ່າເຮັດແນວເລີ. ຄັນສົມມຸດໂຕແອບມັກເພີຄົນໜຶ່ງ ໂຕເຮັດແນວເລີເຂົາຮູ້? ກັນວ່າກ່ອນອື່ນໝົດ ໂຕຕ້ອງໄປຮຽນສຳນຽງວຽງຈັນກ່ອນ. ເວົ້າຜູ້ໄທແລ້ວມັນເປັນແນວເລີ? ເຕັງມີໄດ້ອາຍ. ມີຄືຄົນບາງຄົນເດີ ເປັນຄົນສະຫວັນແທ້ໆ ຍ້າຍມາຢູ່ວຽງມີພໍເທົ່າເລີປີ ເວົ້າວຽງຈ່ອຍໆ ສະອອນເດ້. ເອີ ຖ້າກັນມັກໃຜອີ່ຫຼີນະ ກັນຄືຊິເຮັດທຸກຢ່າງແຫຼະເພື່ອໃຫ້ເຂົາມີຄວາມສຸກ ເຖິງເຂົາຈະບໍ່ຮັບຮູ້ກໍຕາມ. ນັ້ນແນ່ ເວົ້າຄືກຳລັງມັກເພີຢູ່ນີ້. ບໍ່ມີ. ບອກມາ ໂຕກຳລັງແອບມັກເພີຢູ່. ບໍ່ມີນະ. ບອກມາດູ ເຕັງຍັງບອກໂຕ ດຽວເຕັງຊ່ອຍເວົ້າເຮີ. ຜູ້ຍິງຄົນນັ້ນແມ່ນເພີ? ເອະ ຫຼືວ່າຜູ້ຊາຍ? ໂອ້ ອີນີ້. ລົງໂທລະສັບກ່ອນເດີ ແຟນໂທມາ. ຕາຍອີ່ຕົນເດ້ ແອບຮັກເຂົາແຕ່ກໍບໍ່ກ້າບອກ. ກິນກັນແລ້ວໃຫ້ອາລົມດີຂຶ້ນບໍ່? ຖ້າໂຕຊິຂາຍເຄື່ອງນະ ກໍເບິ່ງເວລາແດ່. ອ້າວ ຂ້ອຍຖືກຈ້າງມາຂາຍ ຂ້ອຍກໍຕ້ອງໄດ້ຂາຍ. ຕົກລົງຊິເອົາບໍ່ນີ້ ກະແລັມນີ້ ເຢັນໆນີ້ ເປັນຕາແຊບ. ເອົາມາສອງອັນ. ເອົາ ພໍດີສອງອັນ. ຖ້າໂອເວັນຮັກໃຜຈັກຄົນ ໂອເວັນເຮັດທຸກຢ່າງເພື່ອໃຫ້ເຂົາມີຄວາມສຸກ ເຖິງເຂົາຈະບໍ່ ໂອເຄ. ເອົາແມ່ ບໍ່ຕ້ອງຫຼິ້ນໂຕດອກ. ພວກເຂົາຢາກມາຂໍໂທດເພິ່ນ ທີ່ຄິດວ່າເພິ່ນມາແບບບໍ່ດີ ກໍເລີຍເຮັດບໍ່ດີກັບເພິ່ນ. Very sorry ເດີ້. ທີ່ຈິງແລ້ວເພິ່ນກໍບໍ່ໄດ້ໂຫດຮ້າຍຫຍັງ. ຄົນຕ່າງແຂວງ ແຂວງ ແຂວງ ບໍ່ໜ້າຈະມີພິດມີໄພຫຍັງ. ຖ້າຢາກມາເປັນເຟຣນຢູ່ໃນກຸ່ມຂອງພວກເຮົາ ກໍໂອເຄເດ້ເນາະ. ເຫັນເພິ່ນສະໜິດສະໜົມກັບໂອເລ່ ບໍ່ແມ່ນເພິ່ນມັກລາວຫວາ? ກໍມີຂະໜາດນັ້ນດອກ. Don't be shy ບໍ່ຕ້ອງອາຍດອກ ພວກເຂົາຢາກຊ່ວຍ. ເຂົາກໍພໍຮູ້ເລື່ອງໂອເລ່ຢູ່ ລາວຫັ້ນເລີກກັບເກີລເຟຣນລາວມາແຕ່ດົນລະ. ແຟນລາວຫັ້ນຍ້າຍໄປຮຽນຢູ່ສິງກະໂປ. ຕັ້ງແຕ່ນັ້ນມາລາວກໍບໍ່ສົນໃຈໃຜເລີຍ. ແຕ່ວ່າຕັ້ງແຕ່ບົວສີເຂົ້າມາ ພິງກີ້ເຂົ້າມາ ກໍເຫັນລາວສົນໃຈເພິ່ນຫຼາຍໃດ໋. ລາວກໍຄືຊິແອບຮັກເພິ່ນຄືກັນຫັ້ນແຫຼະ. ແຕ່ວ່າໂອເລ່ລາວເປັນຮອດຄະນະຫ້ອງ ຊິໃຫ້ລາວມາບອກຮັກເພິ່ນກ່ອນນີ້ No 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 ຄືຊິຍາກ. ອີກບໍ່ພໍເທົ່າໃດເດືອນ ພວກເຮົາກໍຊິຈົບກັນລະ. ເຂົາຄິດວ່າເພິ່ນໜ້າຈະໄປສາລະພາບຮັກລາວກ່ອນເດ້. ດຽວເຂົາຊິຊ່ວຍນັດລາວໃຫ້. ຂອບໃຈເດີ້. ຍິນດີຕ້ອນຮັບເຂົ້າກຸ່ມເດີ້. ອດດົນແລ້ວ? ກໍມາໄດ້ປະມານ 5 ອາທິດແລ້ວເດ້. ຂອບໃຈ. ວ່າແຕ່ບົວສີນັດໂອເລ່ມາມີຫຍັງບໍ່? ຄື ຊັ້ນຖ້າບໍ່ມີຫຍັງ ດຽວໂອເລ່ໄປກ່ອນເດີ. ດຽວໆ. ມີຫຍັງຫວາ? ຄືເຂົາຢາກບອກເພິ່ນວ່າ ຂອບໃຈສຳລັບທຸກໆຢ່າງທີ່ຜ່ານມາ ທີ່ເພິ່ນຄອຍຊ່ວຍເຫຼືອເຂົາ. ຢູ່ໂຮງຮຽນ ນອກຈາກເພິ່ນ ເຂົາກໍມີໄດ້ເພິ່ນ. ຂອບໃຈເດີ. ບໍ່ເປັນຫຍັງ, ຍິນດີສະເໝີ. ຖ້າມີຫຍັງໃຫ້ເຮົາໄດ້ຊ່ວຍກໍບອກໄດ້ເດ້, ເຮົາເປັນໝູ່ກັນ. ແລ້ວຖ້າເຂົາຢາກເປັນຫຼາຍກວ່າໝູ່ເດຊະ? ໝາຍຄວາມວ່າຈັ່ງໃດ? ເພິ່ນກໍເປັນໝູ່ສະໜິດຂອງເຂົາເດ້. ເຂົາຄິດວ່າເຂົາ ຄືເຂົາຄິດວ່າເຂົາ ເຂົາຄິດວ່າເຂົາຮັກເພິ່ນ. ໂອເລ່ວ່າບົວສີໃຈເຢັນກ່ອນເດີ. ເຮົາເປັນໝູ່ກັນມັນຊິດີກວ່າເດ້. ເພາະວ່າຊ່ວງນີ້ເຮົາກໍຢູ່ໃນຊ່ວງຫົວລ້ຽວຫົວຕໍ່ຫັ້ນນະ. ໂອເລ່ໃຫ້ເຮົາສົນໃຈເລື່ອງການຮຽນຫຼາຍກວ່າ. ຕ້ອງຂໍໂທດນຳຫຼາຍໆ ທີ່ໂອເລ່ບໍ່ໄດ້ຄິດກັບບົວສີແບບນັ້ນ. ແລະທີ່ຜ່ານມາ ຖ້າສົມມຸດວ່າມັນເຮັດໃຫ້ບົວສີເຂົ້າໃຈຜິດ, ຕ້ອງຂໍໂທດນຳຫຼາຍໆ. ນີ້ເປັນພີເນີ. ບົວສີໂອເຄຕິ? ເຂົາໂອເຄ. ເຂົາໄປກ່ອນເດີ. ຕອນໂອເລ່ມັນມີໄດ້ມັກເຕັງເລີຍ. ເອີ ກັນຮູ້ແລ້ວ ຄົນທົ່ວໂລກກໍຮູ້. ໂຕຮູ້ໄດ້ແນວເລີ? ມີຄົນຖ່າຍທອດສົດຕອນໂຕໄປສາລະພາບກັບໂອເລ່. ເຮີ ຜູ້ຍິງຊື່ຈີຈີນີ້ແຫຼະ. ຈີຈີ. ສະໜັບສະໜູນໂດຍ ຊັນຊິວ ຜົມງາມຄຽງຂ້າງທ່ານ. ບໍ່ວ່າເລື່ອງທຸກ ເລື່ອງສຸກ ຫຼືເລື່ອງທີ່ເຈົ້າກຳລັງເມື່ອຍໃຈ ຂ້ອຍພ້ອມຮັບຟັງສິ່ງທີ່ເຈົ້າຢາກຈະລະບາຍ. ມີບັນຫາທີ່ຢາກໃຫ້ຊ່ວຍແກ້ໄຂ ໂທມາບອກມາ ຫຼືແຊັດມາຫາກໍໄດ້. ຂ້ອຍພ້ອມຈະເປັນໝູ່ທີ່ຢືນຢູ່ຂ້າງກາຍ ເພາະວ່າຂ້ອຍຖືວ່າເຈົ້າສຳຄັນກັບໂຕຂ້ອຍຫຼາຍ. ມີອັນໃດ ມີສິ່ງໃດທີ່ເຮັດໃຫ້ເຈົ້າໜັກໃຈ ຖ້າຂ້ອຍພໍຊ່ອຍໄດ້ກໍຈະຊ່ອຍຢ່າງເຕັມໃຈ. ບໍ່ໄດ້ຫວັງສິ່ງໃດ ພຽງຢາກໃຫ້ເຈົ້າສະບາຍໃຈ ບໍ່ຢາກໃຫ້ເຈົ້າເກັບບັນຫາຈົນຄັບແຄ້ນແໜ້ນໃຈ. ທີ່ຂ້ອຍເວົ້າແບບນີ້ກໍຢາກໃຫ້ເຈົ້າຮູ້ເອົາໄວ້ ໃນວັນທີ່ເຈົ້າດ່ຽວດາຍ ຂ້ອຍຈະໄປຢູ່ຂ້າງກາຍ. ໜ້າຕາກໍບ້ານນອກບ້ານນອກ ແອບຮັກອ້າຍເອວເລ່ເສີຍ. ອຸ້ຍ ແລ້ວເຊັກເຊລຟີກັບເນັດໄອດອລຄົນໃໝ່. ຖ່າຍຮູບ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ແຄັບເຈີ ໜຶ່ງ ສອງ ສາມ ອຸ້ຍ ງາມ ຍິ້ມ ຈີຈີ So disgusting. ສົກກະປົກແທ້. ນ້ອງຄືທຸກສິ່ງ ຍອດຍິງແຫ່ງອຸດົມການ ທຸກຄືນແລະວັນ ມີນ້ອງນັ້ນຄອຍເປັນແຮງໃຈ ອ້າຍມີວັນນີ້ ມີກຽດສັກສີຍ້ອນມີຈອມໃຈ ເທີດທູນຄວາມຮັກຍິ່ງໃຫຍ່ ເໝືອນວ່າຢູ່ແດນສະຫວັນ. ຫຼັບຝັນຫຼືຕື່ນ ຄ່ຳຄືນຕື່ນມາສິ້ນທຸກ ອ້າຍມີຄວາມສຸກ ຫາຍໃຈເຂົ້າອອກເມື່ອເຫັນໜ້ານ້ອງຄານ ອິດເມື່ອຍພຽງໃດກໍຕາມ ອ້າຍກ້າທ້າທາຍບໍ່ຄິດໄຫວຫວັ່ນ ມີນ້ອງເໝືອນຄືນສະຫວັນ ວັນໆຊື່ນຮັກເລື້ອຍໄປ. ວິງວອນຮັກເຮົາ ແຕ່ນີ້ເມື່ອໜ້າ ຮັກຍັງຍືນຈົນກວ່າດິນຟ້າມາລາຍ ແຫ່ງໃດມີນ້ອງ ແຫ່ງນັ້ນມີອ້າຍ ເປັນຄູ່ຂວັນໃຈ ນ້ອງກໍຄືກຳລັງໃຈ. ຕົ້ນ ໂຕກໍມີຄຶດຢາກປອບເຈີເຕັງແດ່ຈັກໜ້ອຍບໍ່? ກັນຖາມແທ້ ນີ້ໂຕມາຮຽນຫຼືໂຕມາຫາແຟນນີ້? ໂຕມີເຄີຍໄດ້ຍິນຊະບໍ່? ເອົາເຮນເປັນຫຼັກ ເອົາຮັກເປັນກຳລັງເຈີ. ນີ້ຄຳຂວັນຕິດຢູ່ເທິງຫົວບ່ອນນອນໂຕນີ້. ກໍຢ່າໄປຄິດເຖິງມັນຫຼາຍ ດຽວມັນກໍຜ່ານໄປເອງ. ຢ່າງໜ້ອຍໂຕໄດ້ລະບາຍຄວາມຮູ້ສຶກໃຫ້ມັນຟັງ. ເຈັບແຕ່ຈົບ ຊັດເຈນ ບໍ່ມີຫຍັງຄ້າງຄາ. ບໍ່ຕ້ອງເກັບມາຄິດ ມະໂນຝ່າຍດຽວອີກ. ເສເຈີຍັງບໍ່ພໍ ເຕັງຍັງມາເສໜ້າອີກ. ອີຈີຈີ ອີໂຂງອັນນີ້ ມຶງເດີ ກູສາໄວ້ເຈີ. ໂຕກໍຢູ່ຫ່າງເຂົາໄວ້. ຢ່າລືມວ່າມັນຄົນບ້ານນອກ. ກໍຢ່າພະຍາຍາມເຮັດໂຕເດັ່ນກວ່າເຂົາ. ກັນວ່າຕໍ່ເວລາໄປຄິດເຖິງເລື່ອງຮຽນດີກວ່າບໍ່? ຮູ້ແລ້ວໜ່າ. ກັນວ່າໂຕກໍບໍ່ໄດ້ຂີ້ຮ້າຍຖ່າຍເປຫຍັງເດ້. ແຕ່ເຕ້ຍຊື່ໆ. ກຳລັງແຊບໆບໍ່? ມາຖີ່ເນາະ ເວນນີ້. ຂ້ອຍຊື່ໂອເວັນເຈົ້າ ບໍ່ແມ່ນເວນ. ໂຕຢ່າຟ້າວຂາຍເຄື່ອງໄດ້ບໍ່ຕອນນີ້? ຄົນກຳລັງດຣາມາກັນຢູ່. ອ້າວ ວ່າ ຂໍໂທດຊະ. ຂອບໃຈເດີໂອເວັນ ທີ່ເຊີເຈີ ເປັນຫ່ວງເປັນໃຍ ມີຊ້ຳເຕີມ. ເຖິງໜ້າຕາຂ້ອຍຈະເປັນຮອງ ແຕ່ຖ້າເຈົ້າໄດ້ເປັນຄູ່ຄອງແລ້ວ ເຈົ້າຈະບໍ່ເສຍໃຈ. ອ້າວ ສູຊິຟ້າວໄປໃສ? ຢູ່ຊ້ອມດົນຕີກ່ອນຕິ? ຟ້າວເມືອປິ່ນຮ້ານຊ່ວຍແມ່. ເມື່ອວານນີ້ກໍລົດແປກໆ ລົດເພ. ດຽວໄປເອົາລົດກ່ອນ ດຽວກັບມາ. ຄັນມັນສອງຄົນບໍ່ຢູ່ກໍຊ້ອມບໍ່ໄດ້. ດຽວໄປມື້ໜ້າຊະ. ຄັນບໍ່ໄປຊ້ອມດົນຕີກໍໄປຫາແນວກິນນຳໝູ່ກ່ອນ ບໍ່ທັນຢາກເມືອ. ຮຽນມາເບິດມື້ເມື່ອຍຂະໜາດເລີຍ. ເຂົ້າບ່າຍມື້ນີ້. ເຈົ້າຄືຄົນດຽວທີ່ທຳໃຫ້ຊີວິດມີຄວາມໝາຍ. ປາຍທາງທີ່ແສນໄກ ເຈົ້າຄືແຮງກຳລັງທີ່ທຳໃຫ້ຂ້ອຍເດີນໄປ. ບໍ່ວ່າວັນນີ້ຈະທຸກເທົ່າໃດ ພຽງໄດ້ຍິນສຽງເຈົ້ານັ້ນຂ້າງໆກາຍ ອຸປະສັກກໍພັງທະລາຍ. ຄວາມສຸກມີຢູ່ໃນໃຈເມື່ອເຮົາມີກັນ. ອາເລັກຮ້ອງເພງມ່ວນ ໄດ້ອາລົມດີເນາະ. ຂອບໃຈເດີ. ຂ້ອຍຊື່ໂບສີ ຫຼື ພິງກີ້ເດີ. ມື້ກ່ອນໄປຢືນລັກເບິ່ງເຈົ້າຫຼິ້ນດົນຕີ. ມື້ນີ້ຄືມານັ່ງຮ້ອງເພງຄົນດຽວ ມີໄດ້ໄປຊ້ອມກັບວົງຊະ? ໝູ່ກັບເບິດແລ້ວເດ. ລະພິງກີ້ເດ ຄືຍັງບໍ່ກັບປານນີ້? ກຳລັງຈະກັບ. ເຫັນພວກເພິ່ນຊ້ອມຈິງໆຈັງໆ ຊ້ອມຫຼິ້ນຊື່ໆບໍ? ອໍ ພວກເຂົາຊ້ອມໄວ້ໄປແຂ່ງງານປະກວດຕ່າງໆ. ມື້ໜ້າຂໍໄປຮ້ອງນຳໄດ້ບໍ? ໄດ້ຕົວະ. ພິງກີ້ມັກຮ້ອງເພງຫວາ? ມັກຢູ່. ຕອນຮຽນຢູ່ບ້ານ ເວລາໄດ້ງານກໍມັກອື່ນໄປຮ້ອງ. ສຽງບໍ່ດີປານເລີ ແຕ່ກໍມັກຮ້ອງ. ເອີ ເຂົາກຳລັງຮຽນແຕ່ງເພງຢູ່ ແຕ່ກະແຕ່ງບໍ່ແລ້ວຈັກເທື່ອ. ຢາກລອງຟັງບໍ່? ມາ. ໂດຍ ຫຼານກຳລັງກັບ. ໂດຍ ໂດຍ. ຕິດໜີ້ໄວ້ກ່ອນເດີ ມື້ໜ້າເຂົາຍັງມາຟັງເພງເພິ່ນແຕ່ງ. ມື້ນີ້ເຂົາຟ້າວກັບ. ໂອເຄ ບາຍບາຍ. ບາຍບາຍ. ໂທດເດີ ນີ້ເປັນບ່ອນນັ່ງປະຈຳຂອງພວກຂ້ອຍ. ແຕ່ລະມື້ແຕ່ລະເວັນ ພວກເຈົ້າມີໄດ້ວຽກໄດ້ງານພີເລີບໍ? ຫາກໍ່ກວນຜູ້ນັ້ນຜູ້ນີ້ໄປໂທດ. None of your business. ຖ້າບໍ່ຢາກມີເລື່ອງ ຢ່າມາຫຍຸ້ງດີກວ່າ. ເຕາະຕັງກໍໄດ້ຕັ້ງຫຼົງຫຼາຍ ຢ່າມານັ່ງພີເລີບ່ອນນີ້. ນີ້ແມ່ນ our favorite ເອີ ນັ້ນແຫຼະ ນີ້ແມ່ນໂຕະທີ່ພວກຂ້ອຍມັກນັ່ງ. ແລ້ວໂຕະທີ່ພວກເຈົ້າມັກນັ່ງ ຫ້າມທີ່ໃຫ້ຄົນອື່ນນັ່ງແນວນັ້ນຕິ? ແຈັກ ມີຕ້ອງໄປເຊີ. ຄັນຈະນັ່ງຢູ່ນີ້ກໍນັ່ງ ມີໄດ້ເພີໄດ້ສິດໄລ່ ແລະ ໂຮງຮຽນນີ້ກໍມີແມ່ນພວກນີ້ເປັນເຈົ້າຂອງ. ຕ່ມີໄດ້ໂຕນ້ອຍໆ ຢ່າໄປຢ້ານພີເລີພວກນັ້ນ. ຄັນແຈັກຍອມ ພວກນັ້ນແຮ່ງໄດ້ເຈີ ແລະ ແຈັກກໍຖືກເຂົາຂົ່ມເຫງໄປຕະຫຼອດ. ເພາະວ່າໃນວັນນີ້ຕ້ອງລືມເຈົ້າຈາກໃຈ ເກັບເຄື່ອງຂອງທີ່ເຈົ້າເຄີຍມອບໃຫ້ ເກັບດອກໄມ້ແທນຫົວໃຈທີ່ໃຫ້ມາ ເກັບເວລາພາສາຮັກທີ່ເຄີຍບອກ. ນັ້ນຄືທຸກສິ່ງ ຍອດຍິງແຫ່ງອຸດົມການ ຍອດຍິງແຫ່ງອຸດົມການ. ທຸກຄືນແລະວັນ ມີນ້ອງນັ້ນມາຄອຍ. ອາເລັກ. ອ້າວ ພິງກີ້. ເຮັດພີເລີນະ? ກຳລັງແຕ່ງເພງຕໍ່ຢູ່. ມື້ກ່ອນອາເລັກວ່າຢາກຮ້ອງເພງໃຫ້ເຂົາຟັງ ແຕ່ເຂົາຟ້າວເມີ. ມື້ນີ້ເຂົາມາໂທ. ທີ່ຈິງເຂົາກະກຳລັງຮຽນແຕ່ງເປັນຄັ້ງທຳອິດ ກະອາດຈະບໍ່ມ່ວນປານໃດ. ຊິຟັງແທ້ນີ້? ຢ່າຟັງເອີຍ. ນ້ອງຄືທຸກສິ່ງ ຍອດຍິງແຫ່ງອຸດົມການ ທຸກຄືນແລະວັນ ມີນ້ອງນັ້ນມາຄອຍເປັນແຮງໃຈ ອ້າຍມີວັນນີ້ ມີກຽດສັກສີຍ້ອນມີຈອມໃຈ ເທີດທູນຄວາມຮັກຍິ່ງໃຫຍ່ ເໝືອນຢູ່ກັບແດນສະຫວັນ. ຫ້າມຫົວ. ຈັ່ງໃດ ໂອເຄບໍ່? ໂອເຄ. ຫາກໍໄດ້ສ່ຳນີ້ແຫຼະ. ມາແຕ່ງຕໍ່ໄດ້ໄໝ? ບໍ່ມີເບື່ອໜ່າຍ ວິງວອນຮັກເຮົາ ບໍ່ມີເບື່ອໜ່າຍ. ວິງວອນຮັກເຮົາ. ວິງວອນຮັກເຮົາ ບໍ່ມີເບື່ອໜ່າຍ ຮັກໃຫ້ຍືນຈົນກວ່າດິນຟ້າມາໄດ້. ກັບລະ. ໂອເຄ ບາຍ. ເຈົ້າຟ້າວໄປໃສ? ຕໍ່ ຕໍ່ ຕໍ່. ເອົາໃສລະ? ໄວ ໄວ. ເຈົ້າຄືຄົນດີທີ່ສຸດ. ພິງກີ້ ມາຮ້ອງເພງນຳກັນບໍ່? ມາ ມາ. ຮ້ອງເພງເນາະ. ເພງພີເລີ? ເອົາເພງຟັງລົມຫາຍໃຈຂອງເອື້ອຍນ້ຳຝົນ ຮ້ອງເປັນບໍ່? ຮ້ອງບໍ່ເປັນ. ມາ ມີເນື້ອເພງໃຫ້ ດຽວຊິສອນ. ຮ້ອງຕາມນີ້ເລີຍ ເຂົ້າໃຈຕົງຊື່ຢູ່ຕິ? ເຂົ້າໃຈ. ມາເລີ່ມເລີຍ. ບອກຕົວເອງວ່າຕ້ອງລືມໃຫ້ໄດ້ ເພາະວ່າໃນວັນນີ້ຕ້ອງລືມເຈົ້າຈາກໃຈ ເກັບເຄື່ອງຂອງທີ່ເຈົ້າເຄີຍມອບໃຫ້ ເກັບດອກໄມ້ແທນຫົວໃຈທີ່ໃຫ້ມາ ເກັບເວລາພາສາຮັກທີ່ເຄີຍບອກ ເກັບໂອຈອກທີ່ມີຮູບເຮົາຕິດຢູ່ ເກັບເສື້ອຄູ່ທີ່ມີຄຳວ່າ love you ເກັບເບີຄູ່ທີ່ຊື້ໄວ້. ຂອບໃຈເດີ. ນັ້ນລະຕົ້ນ. ນີ້ອ້າຍເຮັດວຽກນຳກັນຢູ່ຮ້ານ ຊື່ຈອຍ. ສະບາຍດີ. ພໍດີກັນແປງລົດເກົ່າມາໃຫ້ໂຕໃຊ້ ເພື່ອວ່າໂຕຈະໄດ້ມີຫຍັງທ່ຽວໄປໂຮງຮຽນ. ໂຕນີ້ດີເນາະ ຂອບໃຈຫຼາຍເດີ ເຕັງມັກ. ເພື່ອເປັນການຕອບແທນ ຫຶນເຫງ. ບໍ່ຮູ້ເຈົ້າເປັນຈັ່ງໃດໃນຕອນນີ້ ຮູ້ບໍ່ ຄົນຄົນນີ້ມັນຄິດຮອດເຈົ້າຫຼາຍ ຢາກຈະຮູ້ເຈົ້ານັ້ນສຸກທຸກຫຼືຢ່າງໃດ ກໍຄົນຄົນນີ້ມັນຫ່ວງໃຍ ມີໂຕອາລົມດີເນາະ. ຈັ່ງໄດ້ຄວາມສຸກ. ເຮັດຊີ້ລະເຮັດໂຕມີຄວາມສຸກ. ຄັນຊິທ່ຽວມາໃຫ້ໂຕຊາຍທຸກມື້ກໍໄດ້ເດ້. ນີ້ແນ່ ນີ້ແນ່ ຝັນແບບເສີແຫຼະ. ອັນນີ້ເພິ່ນເອົາກະເປົາມາ ບໍ່ໄດ້ເອົາມາຈ້ອຍ. ມີຫຍັງເນາະ? ເອົາເດີ ອາເລັກ ກັບກ່ອນເດີ ກັບກ່ອນເດີ ພິງກີ້. ໂອ້ຍ ສູເບິ່ງແມ່ນອິດສາມັນເດ້ເນາະ. ເອີ ເມື່ອຍກັບມັນ. ຂອບໃຈເດີທີ່ຢູ່ເບິ່ງຊ້ອມຈົນຈົບ. ມີເປັນພີ່ເລີ ມ່ວນດີ. ພິງກີ້ຮູ້ບໍ່? ເຂົາດີໃຈໃດ໋ທີ່ໄດ້ຮູ້ຈັກເພິ່ນ. ຖ້າບໍ່ມີເພິ່ນ ເຂົາຄືຊິແຕ່ງເພງບໍ່ໄດ້ຈັກເທື່ອ. ເຂົາກໍດີໃຈຄືກັນທີ່ໄດ້ຮູ້ຈັກເພິ່ນ. ນີ້ຄືເລີຍວ່າໜຸ່ມສຸດຮອດໃນໂຮງຮຽນ ໄດ້ຍອມຫຼຸດໂຕລົງມາຄົບຄ້າສະມາຄົມກັບເຂົາ. ເຮີ້ຍ ພິງກີ້ ຢ່າຕີລາຄາຕົວເອງຕ່ຳແບບນັ້ນແມ້. ພິງກີ້ເປັນຄົນໜ້າຮັກ ອັດທະຍາໄສດີ. ຄວາມຈິງແລ້ວ ຊີວິດເຂົາມັນບໍ່ໄດ້ສວຍງາມຄືຫຼາຍຄົນເຫັນດອກ. ຫຼາຍໆຄົນອາດຈະເບິ່ງວ່າເຂົາລວຍ, ເຂົາຮ້ອງເພງເກັ່ງ, ເປັນເນັດໄອດອລ, ມີຫຼາຍຄົນມາສົນໃຈ. ເບິ່ງຄືຊີວິດເພີເຟັກໄປໝົດທຸກຢ່າງ. ແຕ່ຄວາມຈິງແລ້ວນະ ມັນຫາຄົນຈິງໃຈຍາກ. ຄົນທີ່ເຂົ້າມາໃນຊີວິດເຂົາສ່ວນຫຼາຍກະສົນໃຈແຕ່ພາຍນອກ ແລະກະຊື່ສຽງຂອງເຂົາເທົ່ານັ້ນແຫຼະ. ເອົາແທ້ໆນະ ເຂົາເປັນຄົນທີ່ໂຄດເຫງົາເລີຍ. ແຕ່ເພິ່ນກໍເປັນແຮງບັນດານໃຈຂອງເພິ່ນຫຼາຍໆຄົນເດ້ລະ. ອາເລັກ. ເຮັດຫຍັງຢູ່ເກາະ? ຈີຈີຖ້າຢູ່ນອກຕັ້ງບັກດົນໆ ຫິວເຂົ້າໄສ້ຊິຂາດແລ້ວ. ເຂົາຫາກໍຊ້ອມແລ້ວ. ລະລົມອີ່ຫຍັງກັນຢູ່ນີ້? ດຽວເຂົາຂໍຕົວກັບກ່ອນເດີ. ບາຍບາຍ. ສະໜັບສະໜູນໂດຍ ຊັນຊິວ ຜົມງາມຄຽງຂ້າງທ່ານ.